າຍດີພີ່ນ້ອງ ມື້ນີ້ອອກໄປຂ້າງນອກອີກແລ້ວພີ່ນ້ອງເອີຍ ອອກໄປຂ້າງນອກອີກແລ້ວ. ກາຍໄປເລີຍ ເຮັດຈັ່ງໃດບັດນີ້ ອອກໄປຂ້າງນອກອີກແລ້ວພີ່ນ້ອງ. ມື້ນີ້ຊິອອກໄປສົ່ງຂອງເນາະ ບ່າວໂຕຍໂຢຍສອງເລາະພາທ່ຽວພີ່ນ້ອງ ເພິ່ນຊື້ແບັດເຕີຣີສຳຮອງຈາກບ່າວສຸກ ບ່າວໂຕຍໂຢຍສອງເລາະພາທ່ຽວ ເພິ່ນຊື້ແບັດເຕີຣີໂກໂປມືສອງນຳບ່າວສຸກເນາະພີ່ນ້ອງ. ຮະ? ອັນໃດ? ບ່າວໂຕຍໂຢຍຊື້ແບັດເຕີຣີໂກໂປຈາກບ່າວສຸກ ເພາະວ່າບ່າວສຸກບໍ່ໄດ້ໃຊ້ໂກໂປແລ້ວພີ່ນ້ອງ. ບ່າວສຸກເຄີຍຊື້ອັນແບັດໂກໂປມານີ້ສາມກ້ອນພີ່ນ້ອງເອີຍ ແຕ່ວ່າໄດ້ໃຊ້ຈິງໆ ໄດ້ໃຊ້ອີ່ຫຼີແຄ່ກ້ອນດຽວແຫຼະພີ່ນ້ອງ ເພາະວ່າຖ່າຍແລ້ວກະເບິດແລ້ວກະສາກ ເບິດແລ້ວກະສາກຫັ້ນນະ ບໍ່ໄດ້ອອກທຣິບແບບວ່າເຂົ້າປ່າຫຼາຍມື້ຈັ່ງຊີ້ນະ ກໍເລີຍບໍ່ໄດ້ຄ່ອຍຈຳເປັນປານໃດ ກໍເລີຍຊິຂາຍອອກ. ຄວາມຈິງກໍບໍ່ໄດ້ປະກາດຂາຍຫຍັງດອກ ໂຕຍໂຢຍເພິ່ນວ່າບໍ່ໄດ້ໃຊ້ບໍ່ ເອົາມາໃຫ້ຕິ ກໍເລີຍວ່າຊິໃຫ້ເພິ່ນເນາະ ໃຫ້ເພິ່ນເອົາໄປໃຊ້ ເພາະວ່າຢ້ານເຮົາປະໄວ້ມັນກໍຊິໂພງຖິ້ມຊື່ໆ. ຊິທັດແມ່ເອົາ ແລ້ວກໍຊິເອົາເສື້ອໄປສົ່ງໃຫ້ບ່າວຕີເລີຍເນາະພີ່ນ້ອງ. ບ່າວສຸກສັ່ງເພິ່ນຊື້ກາເຟມາໃຫ້ຕັ້ງແຕ່ປາກຊ່ອງ. ເອົາ ຖືກ້ອງໃຫ້ອ້າຍ ອັນເຊໂດນກໍຍັງຄືເກົ່າຢູ່ນີ້. ໂອ້ຍ ຕິດຍາກແທ້ເຮືອນ. ຊຸກອອກເດ້ ເອົາຕີນຊຸກອອກ ຊຸກອອກມາ ຊຸກທາງຫົວມັນອອກມາກ່ອນ ຢ່າໄປແຮງຕິ. ໄປ ອີກ ມັນຕິດອັນນັ້ນເດ້. ອາດຈະໂດນຂຶ້ນເຕັມຝັ່ງພີ່ນ້ອງເອີຍ ຝົນຕົກກະຍັງບໍ່ທັນຢູ່ທັນເຊົາເນາະ. ມື້ນີ້ຊິອອກໄປເອົາກາເຟເລີຍ ສັ່ງບ່າວຕີອິດວ່າຊື້ກາເຟມາຝາກແດ່ ເພາະວ່າເພິ່ນໄປທ່ຽວປາກຊ່ອງພີ່ນ້ອງ ກໍເລີຍສັ່ງເພິ່ນຊື້ກາເຟມາໃຫ້ ເມລັດກາເຟໄວ້ກິນ. ນ້ຳເຊໂດນເຮົາ ເວລານ້ຳຂຶ້ນນີ້ສ່ຳກັນກັບນ້ຳຂອງພຸ້ນໃດ໋ພີ່ນ້ອງເອີຍ ໄມ່ໃຊ່ເລື່ອງເລ່ນໆນະເນຍ. ເອັຟຊີບອກໃຫ້ເຮັດຂົວເຮັດສະພານຖາວອນ ໂອ້ຍ ຄິດເບິ່ງເອົາກໍໄດ້ພີ່ນ້ອງ ນ້ຳແຮງປານນີ້ ມັນຕ້ອງສະພານລະດັບແບບແມ່ນ້ຳໂຂງ ງົບສ້າງມັນເປັນເທົ່າໃດສິບລ້ານບາດ ໜ້າຈະເປັນຮ້ອຍພຸ້ນມັ້ງ. ນີ້ຝັ່ງແລ້ວພີ່ນ້ອງເອີຍ. ໂອ້ ເຮົາເອົາຂຶ້ນທາງນັ້ນກໍດີເນາະ ມັນຈ້ຳແລ້ວລືມໄປ. ໂອ້ ໜໍ່ໄມ້ບໍ່ພໍໄດ໋ນີ້ ໄວ້ນີ້ບໍ ເນາະ ນີ້ເຮົາເອົາຂຶ້ນທາງນີ້ກໍດີ ທຳອິດນະ. ເອົາ ໂຕດຶງເຮືອໄປເດີຫຼານ ມາ ຖືເອງກໍໄດ້. ແລ້ວກໍເອົາໄປຜູກຢູ່ຫາ ຕິດເປັນຢູ່ແຕ່ວ່າ. ເອົາເຮືອຕົວເອງຂ້າມພີ່ນ້ອງ. ເອົາໄປຜູກໄວ້ຫັ້ນກໍໄດ້ ອອກໄປແປັບດຽວ. ບໍ່ຢາກຂ້າມເຮືອທ່ຽວ ເພາະວ່າລາຄາມັນແພງພີ່ນ້ອງ ມັນນ້ຳຂຶ້ນນະ ຄ່າເຮືອກໍຊິແພງຂຶ້ນຕາມເດີພີ່ນ້ອງເອີຍ. ຜູ້ໃດ ບາງຄົນອາດຊິບໍ່ຮູ້ເນາະ ນ້ຳຂຶ້ນກໍຄ່າເຮືອແພງຂຶ້ນ ນ້ຳບົກກໍຄ່າເຮືອກໍລົດລົງ. ຖ ຖ້ານ້ຳປົກກະຕິ ນ້ຳໄຫຼບໍ່ແຮງນະ ຄັນໜຶ່ງ 10,000 ກີບພີ່ນ້ອງ 10,000 ກີບກໍປະມານ 20 ບາດ. ແຕ່ວ່າຄັນນ້ຳຂຶ້ນປະມານນີ້ ບໍ່ຮູ້ວ່າເພິ່ນເກັບເທົ່າໃດມື້ນີ້ເນາະ ໜ້າຈະປະມານ 20 ຫາ 30 ພັນເນາະພີ່ນ້ອງ. 20 ພັນກະ 40 ບາດ 30 ພັນກະ 50 60 ບາດເນາະພີ່ນ້ອງ ຄ່າຂ້າມ ເພາະວ່ານ້ຳມັນແຮງ ແລ້ວກະມັນເປືອງນ້ຳມັນ. ຕິດເລີຍ. ເອົາມາຈອດຝັ່ງນີ້ເນາະພີ່ນ້ອງ ເພາະວ່າບ່ອນນີ້ມັນເປັນທ່າເຮືອທ່ຽວ ທ່າສາທາລະນະວ່າຊັ້ນຊະ ມີໄວ້ໃຊ້ສະເພາະເຮືອແລ່ນທ່ຽວແຕ່ລະມື້ແຕ່ລະວັນ. ເວລາເຮົາໃຊ້ ເຮົາກໍຕ້ອງຈອດເຮືອໄວ້ບ່ອນອື່ນ ເພາະວ່າມັນຈັ່ງບໍ່ກີດບ່ອນເພິ່ນນັ້ນທ່ຽວເນາະພີ່ນ້ອງ. ເຮົາກໍມາຈອດຝັ່ງນີ້ ຂ້າງໆເຮືອທ່ຽວ ເພິ່ນກໍທ່ຽວບ່ອນນີ້ພີ່ນ້ອງ. ເດັກນ້ອຍຄົນບ້ານບ່າວສຸກນີ້ຂັບເຮືອເປັນແທບທຸກຄົນເດີພີ່ນ້ອງ ເພາະວ່າເຄີຍເນາະພີ່ນ້ອງ ເຄີຍຊິນ ຢູ່ນຳມັນມາຫຼາຍປີ ຕັ້ງແຕ່ນ້ອຍເທົ່າໃຫຍ່ ກໍເລີຍເປັນທຸກຄົນເລີຍ. ງຸມໄວ້ຊື່ໆກໍໄດ້ ແລ້ວກໍຜູກໄວ້ກົກງິ້ວ. ໄປ ອອກໄປເອົາຂອງກັບບ່າວຕີ ແລ້ວກໍຝາກຂອງໃຫ້ໂຕໂຢຍ ແລ້ວກໍໄປເອົາກາເຟເລີຍ ໃສ່ເລີຍເນາະ. ເລື່ອງການເດີນທາງເຮົາກະເລື່ອນໄປກ່ອນຢູ່ເນາະພີ່ນ້ອງ ບ່າວສຸກກະໄດ້ ເພາະວ່າຝົນມັນຕົກແຮງເດ້ ນ້ຳມັນຖ້ວມ ມັນອັນຕະລາຍ ກະເລີຍວ່າຖ້າຝົນຢຸດແດດອອກກ່ອນຈັ່ງຊິອອກເດີນທາງ ເພາະວ່າຕອນນີ້ແຂວງຄຳມ່ວນນ້ຳຍັງຖ້ວມຢູ່ເນາະ. ບາງບ່ອນທີ່ບ່າວສຸກຈະເດີນທາງໄປຫັ້ນນະ ຢ່າງເຊັ່ນຖ້ຳກອງລໍ ບ່າວສຸກຄິດວ່າໜ້າຈະເຂົ້າໄປບໍ່ໄດ້ໃດ໋ປີນີ້ພີ່ນ້ອງ ເພາະວ່າທາງມັນຂາດ ກວ່າເຂົາເຈົ້າຊິແປງກະໜ້າຈະດົນເຕີບຢູ່ ກະໜ້າຈະໄດ້ມຸ່ງໜ້າໄປວັງວຽງເລີຍ. ໂອ້ຍ ແດດອອກແລ້ວພີ່ນ້ອງ ມຸ່ງໜ້າໄປວັງວຽງ ເບິດເທົ່ານັ້ນແຫຼະ ແຜນທຣິບ ເພາະວ່າຕັ້ງໃຈໄວ້ວ່າຊິໄປຫຼິ້ນຄຳມ່ວນ ຄຳມ່ວນແລ້ວກະໄປວັງວຽງ ຈັ່ງຊີ້ນະ. ວັງວຽງນະ ເຫັນ FC ເພິ່ນຄອມເມັນວ່າ ໜ້າຝົນມັນ ກິດຈະກຳມັນບໍ່ຫຼາຍເພິ່ນວ່າ. ຄືບ່າວສຸກຫັ້ນມັກໜ້າຝົນເນາະພີ່ນ້ອງ ມັກແບບປຽກໆ ເພາະວ່າທຳມະຊາດມັນງາມ ມັນຂຽວ. ຈຸດປະສົງປີນີ້ທີ່ຈະໄປກໍຄືໄປປີນຜາເນາະພີ່ນ້ອງ ໄປປີນຜາ ໄປປີນຈຸດຊົມວິວທີ່ບ່າວສຸກຍັງບໍ່ທັນໄດ້ຂຶ້ນໄປຫັ້ນເນາະ ຢ່າງເຊັ່ນຜາເງິນ ຜາອັນນັ້ນຫັ້ນແຫຼະ ຫຼາຍໆຜາໃນເມືອງວັງວຽງຫັ້ນແຫຼະເນາະ. ກໍຊິໄປຫາຫຼິ້ນແຖວເມືອງວັງວຽງຫັ້ນແຫຼະ ເພາະວ່າທຳມະຊາດມັນງາມພີ່ນ້ອງ ມັນມີພູເຂົາ ມັນມີໝອກ ມີຫຍັງ ແຕ່ວ່າຂັບລົດໄປຫຼິ້ນ ແລ້ວກໍໄປຫາຫຼິ້ນນະຄອນຫຼວງວຽງຈັນເລີຍ. ໄດ້ຂ່າວວ່າຕອນນີ້ມີຫ້າງເປີດໃໝ່ແລ້ວພີ່ນ້ອງ ຫ້າງທີ່ໃຫຍ່ທີ່ສຸດໃນປະເທດລາວ ກອກເມກາປະຕູໄຊເນາະພີ່ນ້ອງ. ຜູ້ໃດເຫັນຂ່າວແດ່ ເຂົາເຈົ້າກຳລັງເປີດໃໝ່ ເປັນຫ້າງຂອງນາຍທຶນເກົາຫຼີເນາະ ກັບໄທວ່າແຫຼະ ມາເປັນຄົນລົງທຶນຈັ່ງຊີ້ນະ. ຜູ້ໃດມີຄວາມຮູ້ຄອມເມັນບອກແດ່ເດີພີ່ນ້ອງ ໄທວຽງຈັນ. ໄປ ອອກໄປ ເດີນທາງກັນເລີຍ. ໃຈໜຶ່ງກໍຢາກໄປຫຼີ່ຜີຕອນນີ້ນະ ເພາະວ່າຝົນມັນຕົກແຮງ ຄັນໄປຫຼີ່ຜີນີ້ງາມເລີຍ. ນ້ຳມັນແຮງພີ່ນ້ອງ ນ້ຳມັນເປັນຕາຢ້ານ. ໂອ້ຍ ມາເລີຍ ມາເລີຍ. ໂອ້ ສະບາຍດີ. ໂອ້ ພາກັນມາແຕ່ໃສຫຼາຍຄົນແທ້? ມີຄົນມາສົ່ງກາເຟແລ້ວພີ່ນ້ອງ. ຂອບໃຈເດີ. ໂອ້ຍ ໄປລັດແຂ້ວມາເຮີ້ຍ. ໃຜຫວາ? ມາຖ່າຍເບິ່ງ ມາຖ່າຍເບິ່ງ ໃຜແດ່ມານີ້? ສະບາຍດີພີ່ນ້ອງ ສະບາຍດີ. ໂອ້ ບ່າວຕີ. ອ້າວ ຜູ້ໃດຫັ້ນນະ? ຄົນໃໝ່ອີກບໍ່? ຄົນໃໝ່ອີກແລ້ວ ຄົນໃໝ່ ຄົນໃໝ່ ຄົນໃໝ່. ໝູ່ໃໝ່ ໝູ່ໃໝ່ ໝູ່ໃໝ່. ມ່ວນບໍ່ ໄປທ່ຽວກັບໜູເລັກ? ມ່ວນບໍ່? ເຈົ້າໄປນຳ ເຂົາເຈົ້າໄປມ່ວນເດ້ຫັ້ນ. ແມ່ນບໍ່? ແມ່ນເດ້ ງາມແຮງ ຈຶ່ງແຮງຈັ່ງວ່າ. ປ້າ ໄປດັດແຂ້ວມາໃໝ່ເດ້ ບໍ່ເຫັນສອງສາມມື້ເນາະ. ຂ້ອຍບອກຄົນຢູ່ ດັດມື້ນີ້ບໍ່ນີ້? ຄວາມແລ້ວນະ ມັນຄືບໍ່ດັດສັນດານກ່ອນ? ອັນນັ້ນ ພາກັນໄປດັດແຂ້ວ ບັນຊີໄທມາໄວ້ເດີ. ໂອເຄ 200,000. ເງິນບາດກໍ 500 ເຫັດປວກຢູ່. ໂອເຄ ໂອເຄ thank you ຂອບໃຈ. ໂອເຄ. ໂດຍ. ໂອ້ ເພິ່ນພາກັນມາແຕ່ທ່ຽວທຸກຄົນເນາະ ຝາກເພິ່ນຊື້ອັນນີ້ມາຝາກ. ໄປ ອັນເຮົາໄປສົ່ງ ໄປສົ່ງຂອງໃຫ້ຕົວໂຢຍ. ອີ່ຫຍັງເກາະ? ລາວຊິໄປໃສຕໍ່? ອ້າວ ລາວກໍເມືອບ້ານລາວ ແຕ່ວ່າ ອ້າວ ບ້ານລາວຢູ່ພຸ້ນ. ບ້ານລາວຕິ ເພິ່ນຢູ່ບ້ານນາພູລາວພີ່ນ້ອງ ທາງກາຍບ້ານບ່າວສຸກນີ້ແຫຼະ ກໍເລີຍຝາກເພິ່ນຊື້. ໄປ ລັດໄປສົ່ງຂອງໃຫ້ຕົວໂຢຍຕໍ່ເຮົາ. ສົ່ງຂອງໃຫ້ຕົວໂຢຍ. ໄປລະ ໄປປາກເຊ ທີ່ເຫັນບໍ່? ພະນາມັນຢູ່ນີ້ ຢູ່ຫຼັງໜ້າຮ້ານ ເລີຍໜ້າຮ້ານໄປນິດດຽວ. ຝາກຂອງໄກເຕີບເລີຍ. ມາແວະຝາກຂອງໃຫ້ຕົວໂຢຍກ່ອນພີ່ນ້ອງ. ເຫັນວ່າມີຢູນິເທວຂົນສົ່ງຢູ່ໃນນີ້ ຢູ່ບ້ານໜອງດູ່ນີ້ແຫຼະເນາະ ຢູ່ບ້ານທີ່ເຮົາມາຊື້ນາ. ບໍ່ຮູ້ວ່າເຂົາເຈົ້າຍັງເປີດຢູ່ບໍ່ ໜ້າຈະຍັງເປີດຢູ່ມັ້ງ. ນີ້ເດ້ ເຂົາເປີດຢູ່ ມາສົ່ງຢູ່ນີ້. ເຂົາຈະເປີດຢູ່ບໍ່? ເອີ ເປີດຢູ່ມັ້ງ. ພໍດີມາສົ່ງຂອງນີ້. ເອົາ ເຂົາຈະເປີດຢູ່ ຄິດວ່າເຂົາຈະບໍ່ເປີດ. ດຽວເອົາທີ່ຢູ່ກັບອັນນີ້ກ່ອນ. ມີສະກອດບໍ່? ຕິດອັນນີ້ນະ. ພາວເວີ ອັນ ແບັດເຕີຣີ. ເປັນແບັດໂທລະສັບ ບໍ່ ແບັດກ້ອງ ພາວເວີແບັງ ແບັດກ້ອງ. ແມ່ນ ບໍ່ແມ່ນພາວເວີແບັງ ແບັດກ້ອງ. ຝາກໄດ້ບໍ່? ບໍ່ມີຖົງ ໃສ່ໄປແນ່. ແມ່ນ ຈັ່ງຊັ້ນເລີຍ ເພາະວ່າທາງໃນຂ້ອຍໃສ່ອັນນັ້ນລະ ໃສ່ກັນກະແທກລະ. ຢູນິເທວ ໂພນມ່ວງ ເມືອງລ່ອງຊານ ແຂວງໄຊສົມບູນ. 95 ເບີໂທເຂົາບໍ່? ເບີໂທຈ້ະ. 99196683. ເບີໂທຜູ້ຮັບບໍ່? 95642429. 956 42429. ລ່ອງຊານ ໂພນມ່ວງ. ແມ່ນ ບ້ານໂພນມ່ວງ ເມືອງລ່ອງຊານ ໄຊສົມບູນ. ອຸ້ຍ ໄດ້ອີ່ຫຍັງອັນນີ້? ອໍ ໄດ້ອັນນີ້ນຳບໍ່? ບໍ່ແມ່ນ ໄດ້ດາຕ້ານຳ. ໄດ້ດາຕ້າຟຣີດ້ວຍ ດີວ່ະ. ໃຫ້ຂ້ອຍສົ່ງ. ເອົາເບີໂຕໃສ່ແມ້ ປ່ຽນເບີທັນຫວາຕອນນີ້? ມັນໄດ້ແລ້ວ. ໂຕມີເບີບໍ່ລະ? ເອົາມາຊະ. ຂໍເບີຫຼັກເກົ່າ. ເອີ ເອົາມາ ຊິໃຫ້ໝໍຊະ ໝໍພໍໄດ້ຫຼິ້ນເກມເນາະ. ມາສົ່ງຂອງໄດ້ດາຕ້ານຳ ມາສົ່ງຫຼາຍໆຕະຫຼາດ. ເປັນຂົນສົ່ງອັນນີ້ພີ່ນ້ອງ ເປັນຂົນສົ່ງຂອງຢູນິເທວ ຂອງເຄືອຂ່າຍໂທລະສັບຢູ່ລາວຫັ້ນແຫຼະເນາະ ກໍຈະຈັດໂປສົ່ງໄດ້ດາຕ້ານຳ. ນີ້ເບີໝໍ. ຂາເຄື່ອງໃຫ້ເພິ່ນ ຂາເຄື່ອງໃຫ້ເພິ່ນບໍ່? ປຶບ ປຶບ ປຶບ. ໂອ້ ນ້ຳຂຶ້ນນີ້ມັນລົງງ່າຍເນາະ. ໂອ້ ມື່ນວ່າ ໄດ້ຢູ່. ເອີ ປຶບ ນີ້ ແຕ່ວ່າມັນມື່ນ. ຮອດບ້ານແລ້ວພີ່ນ້ອງ ໄປສົ່ງອັນນັ້ນໃຫ້ຕົວໂຍ່ຍມາ ກະຂາຍໃຫ້ເພິ່ນໃນລາຄາ 1000 ບາດເນາະພີ່ນ້ອງ ກ້ອນແບັດສອງກ້ອນ. ກະຕົ້ນທຶນການຊື້ ຄັນເປັນມືໜຶ່ງກະ 1500 ເນາະ ຕໍ່ກ້ອນໜຶ່ງ ເພາະວ່າບ່າວສຸກຊື້ມາຕັ້ງແຕ່ຊື້ໂກໂປ 12 ພຸ້ນແຫຼະເນາະພີ່ນ້ອງ ກະ 12 13 ປະມານ 3 ປີ ແຕ່ວ່າບໍ່ໄດ້ໃຊ້ດອກແບັດກ້ອນນະ ກະໄດ້ຂາຍອອກໄປໃນກ້ອນລະ 500 ບາດເນາະ ທີ່ຕ່າງປັນເອົາໄປໃຊ້. ແຕ່ວ່າຄັນເຂົາຂາຍໃນຕະຫຼາດ ແບບວ່າຂາຍແບບ ຂາຍເພື່ອແບບເອົາກຳໄລອີ່ຫຼີ ກໍໜ້າຈະແບບຫຼາຍກວ່າ 500 ຢູ່ດອກເນາະພີ່ນ້ອງ. ບ່າວສຸກຄິດວ່າໜ້າຈະກ້ອນລະ 700-800 ພຸ້ນແຫຼະ. ແຕ່ອັນນີ້ເຮົາແບ່ງປັນກັນເນາະ ເພາະວ່າຈັ່ງໃດເຮົາກໍບໍ່ໄດ້ໃຊ້ຢູ່ແລ້ວ ກໍໄດ້ໃຫ້ໝູ່ກັນເອົາໄປໃຊ້ຊະ ຈະເປັນປະໂຫຍດໃນການຖ່າຍຄລິບເນາະ. ເຮັງໆ ປັງໆ ນະຈ້າ ບ່າວໂຕໂຍ່ຍ. ຊິຂັບເຮືອກ່ອນ. ໂອ້ຍ ສຸກອອກມາທາງນີ້ນີ້ ສຸກຖອຍຫຼັງນີ້ ເອົາ ຖື ອ້າຍຊິຕິດເຮືອ ຖ່າຍກ້ອງໃຫ້ນະ. ຂັບເຮືອຄືເກົ່າແຫຼະພີ່ນ້ອງເອີຍ. ມັນຕຸ່ນເດ້. ໂອ້ ຖອຍລົດເປັນບໍ່? ດຶງເບິ່ງ ອ້າຍຊິຖອຍ ດຶງກໍໄດ້. ໂອເຄ ໄດ້ ໄດ້ ໄດ້. ມັນຊ້າໜ້ານີ້ ຄືເວົ້າອີກເດີ. ເອີ ນັ້ນແຫຼະ. ຖ້າເບື່ອນີ້ຕ້ອງເບື່ອເດ້ພີ່ນ້ອງ. ຝົນຕົກໜັກພີ່ນ້ອງ ນ້ຳເຊໂດນຂຶ້ນເຕັມຝັ່ງເນາະ. ຂັບເຮືອຂ້າມໄປໝູ່ບ້ານພີ່ນ້ອງ. ສຽວບໍ່ພີ່ນ້ອງ ສຽວບໍ່? ໂອ້ຍ ຢ່າຕາຍເດີເຮີ້ຍ ຈັກຕາຍນີ້ກູລົງ ຈັກຕາຍພໍດີໄປເລີຍ. ວິຖີຊີວິດຂອງຄົນບ້ານໃກ້ນ້ຳພີ່ນ້ອງເອີຍ ແນວນີ້ລະ ບໍ່ມີຂົວ ບໍ່ມີສະພານໃຫ້ຂ້າມເນາະ. ໂອ້ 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 ໄປເນຍ. ໂອ້ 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 ຈັບຫຼັກໄວ້ນະ ຈັບຫຼັກສຸກເຂົ້ານະ. ອິດ. ໂອ້ ບືນບໍ່ຈັກເນາະ ລັດເນາະ. ໂອ້ ນ້ຳແຂງກໍເປື່ອຍເບິດລະ. ເປັນຕາຂວດເທີ ເອົາມາເບື້ອງຂວາອີກຕິ ລັດ. ມັນບິດຫຼັກ ພີ້ ເອົາມາເບື້ອງນີ້ພີ້ ເອົາມາເບື້ອງນີ້. ແລ້ວກໍດຶງຂຶ້ນ. ໂອເຄ ດຶງແໜ້ນໆເດີ. ຂວດຫັ້ນແຫຼະນີ້. ໂອ້ ໂອ້ ແຈ່ມ.